ໂດຍ. ມັນບໍ່ຍາກດອກມື້ອື່ນນະ ເພາະວ່າຊຸມເຮົາຢູ່ແລ້ວຫັ້ນນະ. ຄ່ານ້ຳມັນກະເມືອເຕີມເມືອນຳກັນຫັ້ນແຫຼະ ເມືອນຳກັນພ້ອມກັນເບິດຄູ່ຄົນນີ້ແຫຼ້ວ. ຄັນນັ່ງລົດໃໝ່ແນວໃຫ້ຜູ້ໃຫຍ່ເພິ່ນເບິ່ງເຫັນເນາະ. ໂດຍ ໂດຍ ໂດຍ. ໂດຍ ເພາະວ່າເອື້ອຍກໍເມື່ອຍສູ້ມາແລ້ວເນາະ ມັນບໍ່ໄດ້ ບໍ່ມີຫຍັງເລີຍ. ໂດຍ. ຂໍໂທດຂໍອະໄພເນາະ. ໂດຍ. ໂດຍ ມື້ອື່ນ 8 ໂມງເຊົ້າເນາະ ເພາະວ່າເອື້ອຍໂທໄປຫາ ໄປແຈ້ງຂອງອັນ ທາງພໍ່ທາງແມ່ ແລ້ວກໍໃຫ້ຢູ່ເດ້. ກັບສະບາຍດີ ສະບາຍດີເນາະ ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເນາະ ແມ່ໆ FC ທີ່ເຂົ້າມາເບິ່ງມາຊົມ ພີ່ນ້ອງ ເຂົ້າມາຕິດຕາມ ຄອຍກົດໄລກົດແຊ ພີ່ນ້ອງເນາະ. ຄລິບນີ້ບ່າວວຽງຊິເປີດຄລິບໃຫ້ຟັງເນາະ ພີ່ນ້ອງເນາະ. ມາເບິ່ງມາຊົມໃຫ້ບ່າວວຽງກົດໄລກົດແຊເປັນກຳລັງໃຈເນາະ ຄົນລະໜຶ່ງໄລໜຶ່ງແຊ ຄືໜຶ່ງກຳລັງໃຈຂອງຢູທູບເບີ ພີ່ນ້ອງເອີຍເນາະ. ຄລິບນີ້ບ່າວວຽງເອງຈະເປີດຄລິບສຽງ ຫຼືວ່າເປີດການສົນທະນາເນາະ ພີ່ນ້ອງເນາະ ຂອງເອື້ອຍມຸດ. ດຽວບ່າວວຽງກະຊິບໍ່ໄດ້ເປີດກ້ອງໃຫ້ FC ເບິ່ງດອກ ຢ້ານ FC ວ່າເນາະ ພີ່ນ້ອງເນາະ. ກະມີແຕ່ວ່າເພິ່ນໂທມາຫາບ່າວວຽງຫຼາຍເທື່ອແລ້ວ ຫຼັງຈາກທີ່ບ່າວວຽງກັບເຂົ້າມາບ້ານເນາະ ພີ່ນ້ອງເນາະ. ໂທມາຫາຄຸຍກັນເລື່ອງບ້ານເລື່ອງຫຍັງ ເລື່ອງນູ້ນນັ້ນນີ້ແຫຼະ ພີ່ນ້ອງ. ວ່າຈະກັບບ້ານນູ້ນນັ້ນນີ້ ເລື່ອງທີ່ເຮົາເວົ້າໄປແລ້ວຫັ້ນແຫຼະ ພີ່ນ້ອງເອີຍເນາະ. ຄືວ່າຈັ່ງໃດພີ່ນ້ອງເອີຍ ໄປຟັງນຳກັນເນາະ ໄປຟັງນຳກັນ ຈັ່ງໃດກໍເບິ່ງຟັງນຳກັນພີ່ນ້ອງເອີຍເນາະ. ຮັລໂຫຼ ໂດຍ. ໂດຍ ສະບາຍດີບ່າວວຽງ. ຈັ່ງໃດເນາະເອື້ອຍມຸດ? ໂດຍ ຄືວ່າເອື້ອຍມຸດຢາກໄປຫາເອື້ອຍຫານ້ອງເນາະ. ໂດຍ. ແລ້ວກໍໄປຕາມຖ້າອີ່ຫຍັງຊີ້ເນາະ. ໂດຍ. ແລ້ວກໍເພິ່ນພາໄປແລ້ວ. ໂດຍ. ໂດຍ ແຕ່ຄ່ານ້ຳມັນລົດເອງກໍບໍ່ມີເນາະ. ມັນບໍ່ຍາກດອກມື້ອື່ນນະ ເພາະວ່າຊຸມເຮົາຢູ່ແລ້ວຫັ້ນນະ. ຄ່ານ້ຳມັນກະເມືອເຕີມເມືອນຳກັນຫັ້ນແຫຼະ ເມືອນຳກັນພ້ອມກັນເບິດຄູ່ຄົນນີ້ແຫຼ້ວ. ຄັນນັ່ງລົດໃໝ່ແນວໃຫ້ຜູ້ໃຫຍ່ເພິ່ນເບິ່ງເຫັນເນາະ. ໂດຍ ໂດຍ ໂດຍ. ໂດຍ ເພາະວ່າເອື້ອຍກໍເມື່ອຍສູ້ມາແລ້ວເນາະ ມັນບໍ່ໄດ້ ບໍ່ມີຫຍັງເລີຍ. ໂດຍ. ຂໍໂທດຂໍອະໄພເນາະ. ໂດຍ. ໂດຍ ມື້ອື່ນ 8 ໂມງເຊົ້າເນາະ ເພາະວ່າເອື້ອຍໂທໄປຫາ ໄປແຈ້ງຂອງອັນ ທາງພໍ່ທາງແມ່ ແລ້ວກໍໃຫ້ຢູ່ເດ້ ໃຫ້ຄອບຄົບ ເພາະວ່າ ໂດຍ ເພິ່ນຈະມາຖ່າຍທຳອັນນີ້ແມ່ນບໍ່? ປະມານ 8 9 ໂມງພຸ້ນແຫຼະ ເພື່ອຊຸມເຮົາອາບນ້ຳອາບໃນອອກແຕ່ບ້ານ. ໂດຍ. ໂດຍ ມັນບໍ່ໄກປານໃດດອກ ຖ້າວ່າຂີ່ລົດໃຫຍ່ເມືອນະ ບໍ່ໄກປານໃດດອກ. ບໍ່ໄກປານໃດ ຈາກເຊໂນເນາະ. ໂດຍ. ຈາກເຊໂນມາດົງເຫັນ ຈາກດົງເຫັນແລ້ວກໍໄປບໍ່ໄກ. ທາງບໍ່ໄດ້ຍາກປານໃດລະຫວາ ບ້ານເຈົ້າ? ໂດຍ ໂດຍ. ບໍ່ຍາກ ບໍ່ຍາກ. ແຕ່ທາງແວ່ເຂົ້າໄປກໍປະມານນັ້ນ ຫຼັກໜຶ່ງນີ້ແຫຼະ ຄັນຊິຮອດ. ໂດຍ ໂດຍ. ກິນເຂົ້າກິນນ້ຳແລ້ວບໍ່ດຽວນີ້ນະ? ພັກຜ່ອນກິນເຂົ້າແລ້ວ. ແທ້ຄືບໍ່ເວົ້າຫຍັງ? ບໍ່ ພໍ່ຈ້ອຍເພິ່ນກະຄິດ ໃຊ້ສະໝອງຄິດຕໍ່ມາອີກໜ້ອຍໜຶ່ງເນາະ ເວົ້າລາວເສຍໃຈເນາະ. ໃຫ້ລາວ ເຈົ້າປ່ອຍໃຫ້ລາວໃຊ້ສະໝອງບໍ່? ໂດຍ. ອໍ. ຖ້າລາວແບບວ່າ ການຄິດ ການທຳມາຫາກິນ ລ້ຽງລູກເມຍຫຍັງຊີ້ໄດ້ ບ່າວວຽງ. ໂດຍ. ຖ້າລາວຄິດໄດ້ ໂດຍ. ຖ້າລາວຄິດບໍ່ໄດ້ ເລີ່ມໝົດເຮັດໄດ້ ເລີ່ມຕົ້ນຕໍ່ໄປເນາະ. ໂດຍ. ໂດຍ. ເນາະ ໂດຍ. ແບບວ່າມາຂໍຄຳປຶກສາເນາະ ບ່າວວຽງ. ໂດຍ. ໝົດມາຂໍຄຳປຶກສາເນາະ. ໂທມາຂໍຄຳປຶກສາບໍ່? ໂດຍ ໂດຍ. ອໍ ໂດຍ. ເຮົາວ່າຢາກ ແມ່ນ ເຮົາວ່າເດີ ຊິແນະນຳປຶກສາເດີ ມີແຕ່ວ່າພາກັນກິນເຂົ້າກິນນ້ຳ ແລ້ວອາບນ້ຳ ແລ້ວກໍນອນພັກຜ່ອນມື້ນີ້ນະ. ໂດຍ. ມື້ອື່ນມັນຈັ່ງບໍ່ເມື່ອຍໃນການເດີນທາງ. ໂດຍ ແຕ່ມື້ອື່ນນີ້ກໍເດີນທາງຊິໄປຫາເອື້ອຍເນາະ ບ່າວວຽງເນາະ. ໂດຍ ໂດຍ. ໂດຍ ເດີນທາງໄປຫາເອື້ອຍເຈົ້າ ພໍ່ແມ່ເຈົ້າ. ໂດຍ. ໂດຍ. ຊຸມຂ້ອຍກໍຍັງບໍ່ໄດ້ຈັກເດ້ວ່າທາງພໍ່ທາງແມ່ເຈົ້າເນາະ ກໍຕ້ອງເມືອເບິ່ງແລ້ວເວົ້າ. ໂດຍ. ເພາະວ່າເອົາເມືອບ່າວວຽງກໍຮູ້ແນະນຳວ່າອັນນີ້ອັນນັ້ນເນາະ ບ່າວວຽງເນາະ. ໂດຍ. ໂດຍ. ຢູ່ຫ້ອງບໍ່ ຄືຢູ່ໃສດຽວນີ້? ອັນນີ້ເຮົາມາຕະຫຼາດເນາະ ເພາະວ່າມາຕິດຕໍ່ເລື່ອງວຽກເລື່ອງງານຂອງເອື້ອຍລະ. ກັບໄປຕະຫຼາດອີກແລ້ວ. ແມ່ນ ແມ່ນ ມາຫາເອື້ອຍສານ ເພາະວ່າເອື້ອຍຊິມາເອົາອັນທຶນອີກ ຊິມາເອົາທຶນອີກ. ເອົ້າ ຄືໄປຢືມເພິ່ນ ຄືວ່າຢືມຫຼາຍແລ້ວ ຄືຊິໄປຢືມອີກ? ຢືມໄດ້ ເອື້ອຍຢືມໄດ້ຕະຫຼອດ. ໂອ້ຍ ຢ່າຟ້າວໄປສ້າງໜີ້ສ້າງຫຍັງຫຼາຍໃດ໋. ກໍບໍ່ສ້າງ ແຕ່ວ່າເອື້ອຍມີປັນຍາຂອງເອື້ອຍເນາະ. ໂດຍ ໂດຍ ແມ່ນຢູ່ ໂດຍ ເຮົາບໍ່ຢາກໃຫ້ມີໜີ້ມີຫຍັງຫັ້ນແຫຼະ. ໂດຍ ໂດຍ ແຕ່ວ່າຮ້ານເພິ່ນປິດແລ້ວ ກໍໄປບໍ່ໄດ້ແລ້ວ. ໂດຍ. ເນາະ ມີແຕ່ວ່ານັ້ນເດີ ພັກຜ່ອນເດີ ພາກັນເມືອຫ້ອງເມືອຫຍັງພັກຜ່ອນເດີ. ໂດຍ ເມື່ອຍເບິດມື້ເບິດເວັນແລ້ວກໍພັກຜ່ອນ. ໂດຍ ໂດຍ. ຊ່ອຍທີ່ວ່າການຄ້າການຂາຍ ໂອ້ຍ ຍັງບໍ່ມີເງິນກິນເຂົ້າເລີຍຕອນນີ້ຫະ. ບ່າວວຽງຊ່ອຍອຸດໜູນແດ່ເນາະ. ເອົາ ຊື້ກ໋ວຍຕຽວໃຫ້ແດ່ເດ້. ຊື້ກ໋ວຍຕຽວໃຫ້ບໍ່ ແມ່ນນັ້ນຫະ ບ່າວວຽງຊື້ໃຫ້ເອື້ອຍໝົດແດ່ ແລ້ວກໍພໍ່ຈ້ອຍແດ່ ໃຫ້ກຳລັງໃຈເພິ່ນແດ່. ໂດຍ ໂດຍ. ໂດຍ ຢາກຂໍເນາະ. ພາກັນກຳລັງຊິເມືອຫ້ອງບໍ່ ຄືແນວໃດ? ໂດຍ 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 ກຳລັງຊິກັບເມືອຫ້ອງເນາະ. ກັບເມືອຫ້ອງ ຫາອາບນ້ຳອາບໃນເດ້ເຮີ້ຍ ບໍ່ໄດ້ອາບນ້ຳຫຼາຍມື້ບໍ່ໄດ້ເດ້ ຂຶ້ນລົດນຳກັນມື້ອື່ນນີ້ ໝູ່ເໝັນໄດ໋ ບໍ່ອາບນ້ຳຫະ. ໂດຍ ໂດຍ. ຕ້ອງອາບນ້ຳແຕ່ງໂຕງາມໆ ແລ້ວເມືອບ້ານຫາພໍ່ຫາແມ່ເນາະ ໃຜຊິເມືອປະຈືດປະຈາດບໍ່ໄດ້ເດ້. ໂດຍ. ອ້າວ ຈັ່ງຊີ້ກະສະບາຍດີບ່າວວຽງເອີຍ. ໂອເຄ ໂອເຄ. ໂດຍ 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 ຢູ່ດີມີແຮງ ໂອເຄ ໂອເຄ. ໂດຍ ໃຫ້ບ່າວວຽງຊິແບບວ່າ ທຸກສິ່ງທຸກຢ່າງເນາະ ບ່າວວຽງເນາະ ເຈົ້າກໍຕາມແບບວ່າຄລິບຫຍັງອອກມາແລ້ວກໍໄປຖ່າຍຄລິບຖ່າຍທຳ ແລ້ວກໍພໍ່ຈ້ອຍ ແລ້ວກໍເອື້ອຍໝົດເນາະ. ໂດຍ. ແຕ່ບ່າວວຽງສຸດໆແລ້ວເນາະ. ໂດຍ. ໂອເຄ ໂອເຄ. ໂດຍ. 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 ລາວໂທມາຫຼາຍຮອບແລ້ວ ບ່າວວຽງກໍເລີຍຈຳເປັນເນາະພີ່ນ້ອງ ຈຳເປັນອັດຄລິບພີ່ນ້ອງເອີຍເນາະ. FC ຊິວ່າແນວໃດກໍຍອມກາບຂໍໂທດຂໍອະໄພອີກເທື່ອໜຶ່ງເນາະ ເພາະວ່າທາງລາວໂທມາ ຄັນບໍ່ເວົ້າກໍ ຄັນບໍ່ເວົ້ານຳກໍບໍ່ແລ້ວນະພີ່ນ້ອງ. ດຽວວຽງຊິແພນກ້ອງແລ້ວໄປນັ່ງຢູ່ເບື້ອງພຸ້ນກ່ອນພີ່ນ້ອງເອີຍເນາະ. ເອົ້າເນາະພີ່ນ້ອງ ຄືວ່າທາງເອື້ອຍມຸດເພິ່ນໂທມາ ກະຈັ່ງຊີ້ແຫຼະພີ່ນ້ອງເອີຍເນາະ. ກະເຮົາໄປຢູ່ຫັ້ນ ເຮົາໄປຖ່າຍຄລິບ ຄືລາວເວົ້າເປັນບາງຄລິບກະບໍ່ຖືກ ນຳຖ່າຍຢູ່ເບິດມື້ເບິດເວັນ ພໍເຮົາອອກໄປບໍ່ຮອດຊົ່ວໂມງ ຫຼືວ່າບໍ່ຮອດເຄິ່ງຊົ່ວໂມງແບບ ລາວກໍໂທໃຫ້ກັບເຂົ້າໄປອີກແບບນີ້ນະພີ່ນ້ອງ. ອັນນີ້ກໍຄືວ່າໃຫ້ FC ເນາະ ພີ່ນ້ອງເນາະ ມື້ອື່ນນີ້ຄືເຮົາຊິເມືອຮອດບ້ານພຸ້ນແຫຼະພີ່ນ້ອງເອີຍ ຮອດບ້ານ ບ້ານເກີດລາວເນາະ. ບ້ານເກີດລາວກໍມີທາງອ້າຍໆເນາະ ພີ່ນ້ອງເນາະ ຢູ່ທາງຕະຫຼາດເນາະ ເພິ່ນແນະນຳ ຖ້າຍັງປ່ອຍໄປແບບນີ້ນະ ດົນ ດົນ ເພື່ອລາວຊິຟື້ນມາເປັນຄົນເກົ່າເນາະ ພີ່ນ້ອງເນາະ ເພື່ອລາວຊິຟື້ນ ເພາະວ່າເຂົາເຄີຍເຫັນແລ້ວຫັ້ນນະ ພີ່ນ້ອງ. ເຂົາເຄີຍເຫັນແລ້ວວ່າລາວຈະບໍ່ຟື້ນມາເປັນຄົນເກົ່າງ່າຍ ຖ້າວ່າພໍ່ຈ່ອຍບໍ່ເອົາລາວເມືອສົ່ງເນາະ ເອົາເມືອສົ່ງຫາພໍ່ຫາແມ່ລາວ ແລ້ວກໍຄຸຍກັນມື້ອື່ນໃຫ້ມັນຕົກແຕກ ພີ່ນ້ອງເອີຍເນາະ ໃຫ້ມັນຕົກແຕກ ເພາະວ່າເລື່ອງນີ້ນະ ຫຼັງຈາກເລື່ອງນ້ອຍ ມັນກໍຊິກາຍເປັນເລື່ອງໃຫຍ່ ມັນເລີ່ມໃຫຍ່ແລ້ວດຽວນີ້ນະ ມັນເລີ່ມໃຫຍ່ມາຂັ້ນໜຶ່ງແລ້ວ ພີ່ນ້ອງເນາະ ມັນເລີ່ມໃຫຍ່ມາຂັ້ນໜຶ່ງແລ້ວ ເພາະວ່າທາງເອື້ອຍມົດນີ້ ບ່າວວຽງບໍ່ຮູ້ເນາະ ບ່າວວຽງບໍ່ຮູ້ວ່າລາວລຶ້ງກັບໃຜແດ່ ລຶ້ງກັບໃຜແດ່ ຕາມຮ້ານຂອກຮ້ານຄ້າເນາະ. ບາງເທື່ອບາງທີນີ້ ລາວໄປເອົາເຄື່ອງເອົາຂອງມານີ້ ຕາມທີ່ເຮົາຮູ້ນີ້ ເຂົາເຈົ້າເວົ້ານະ ເປັນເທົ່າໃດລ້ານນະພີ່ນ້ອງ ຫຼາຍລ້ານນະ. ເຮົາກໍບໍ່ຮູ້ອີກ ຄົນທີ່ເອົາໃຫ້ນີ້ ເຂົາຄິດແນວໃດ ເຂົາຈັ່ງເອົາໃຫ້ລາວຫັ້ນນະ. ເຮົາກໍບໍ່ຮູ້ອີກວ່າເຂົາຄິດແນວໃດເນາະ ພີ່ນ້ອງເນາະ ວ່າເຂົາຈັ່ງເອົາໃຫ້ລາວ. ກໍຢາກຝາກແມ່ໆ FC ນະ ທີ່ເຂົ້າມາໃຫ້ກຳລັງໃຈເນາະ ໃນຊ່ວງນີ້ກໍໃຫ້ເຂົ້າໃຈເນາະ ໃຫ້ເຂົ້າໃຈທີມງານເນາະ ພີ່ນ້ອງເນາະ ໃຫ້ເຂົ້າໃຈທີມງານ. ບາງເທື່ອບາງທີກໍອາດຈະຄິດວ່າຖ່າຍຜີບ້າຜີບໍເນາະ ພີ່ນ້ອງເນາະ ກໍຕ້ອງກະຂໍໂທດຂໍອະໄພນຳອີກເທື່ອໜຶ່ງ ພີ່ນ້ອງເນາະ. ບ່າວວຽງເອງກໍ ຕອນແລກກໍທຸ່ມເທຫຼາຍ ຕອນແລກກໍທຸ່ມເທຫຼາຍ ໃຫ້ຄວາມຫວັງຫຼາຍກັບທາງເອື້ອຍມຸດເນາະ ກັບທາງເອື້ອຍມຸດ ກັບທາງພໍ່ຈ່ອຍເນາະ ພີ່ນ້ອງເນາະ. ຜູ້ຫຼັກຜູ້ໃຫຍ່ກໍຝາກຄວາມຫວັງໄວ້ເນາະ ພີ່ນ້ອງເນາະ. ຕອນແລກວ່າຈະໄຖດິນຢູ່ບ້ານດົງມັງແງວຄືນເນາະ ພີ່ນ້ອງເນາະ ຜູ້ໃຫຍ່ຝາກຄວາມຫວັງໄວ້ຫັ້ນນະ ພີ່ນ້ອງ. ພໍດີເລື່ອງມັນເກີດຂຶ້ນກ່ອນ ພີ່ນ້ອງເນາະ ເພາະວ່າເພິ່ນກໍຂໍເບິ່ງເວລາໃຫ້ປະມານເດືອນໜຶ່ງ ເພິ່ນວ່າເນາະ. ຂໍເບິ່ງເວລາໃນຕອນນັ້ນ ຜູ້ຫຼັກຜູ້ໃຫຍ່ເພິ່ນເວົ້າແບບຊັ້ນເນາະ ພີ່ນ້ອງເນາະ. ຕອນແລກວ່າຈະເຈາະຈົງວ່າຈະໄຖຄືນແລ້ວດິນຕອນນັ້ນ ເຖິງວ່າພໍ່ຈ່ອຍບໍ່ຢາກຢູ່ກໍເພິ່ນຢາກໄຖໄວ້ໃຫ້ຫັ້ນນະ ພີ່ນ້ອງ. ແຕ່ວ່າພໍດີເລື່ອງມັນເກີດຂຶ້ນແບບນີ້ ເຮັດໃຫ້ເພິ່ນເຫັນ ແລະ ເພິ່ນກໍໃຈອອກເນາະ ເພິ່ນກໍໃຈອອກ ເຮົາກໍເລີຍປ່ອຍເນາະ ທາງຜູ້ຫຼັກຜູ້ໃຫຍ່ເພິ່ນກໍຖອຍເນາະ ພີ່ນ້ອງເນາະ. ອັນນີ້ເນາະ ບາງເທື່ອບາງທີລາວຕິດຕໍ່ມາແບບນີ້ເນາະ ພີ່ນ້ອງເນາະ ເຮົາກໍຮັບ ມັນຫຼາຍເທື່ອຫຼາຍທີກໍຮັບ ຖ່າຍໃຫ້ພໍ່ແມ່ພີ່ນ້ອງ FC ຟັງ ແລະ FC ຊິມີຄວາມຄິດຄວາມເຫັນແນວໃດ ແຕກຕ່າງກັນແນວໃດເນາະ. ມື້ອື່ນນີ້ກໍພາກັນລົມກັນກັບທີມງານ ພີ່ນ້ອງເອີຍເນາະ ວ່າຈະເອົາລາວເມືອເນາະ ພີ່ນ້ອງເນາະ ເມືອຫາພໍ່ຫາແມ່ ກໍຫາເອື້ອຍຫານ້ອງລາວ ແລ້ວກໍຄຸຍກັນເນາະ ພີ່ນ້ອງເນາະ. ຊິເກີດຫຍັງຂຶ້ນ ກໍຫຼັງຈາກມື້ອື່ນນີ້ໃຫ້ຮູ້ກັນຫັ້ນນະ ພີ່ນ້ອງ. ຊິເກີດຫຍັງຂຶ້ນຫຼັງຈາກມື້ອື່ນນີ້ໃຫ້ຮູ້ກັນ ເພາະວ່າເຮົາກະບໍ່ຢາກຢູ່ກັບທາງອັນແມ່ມຸດກັບທາງພໍ່ຈ່ອຍແບບນີ້ຫັ້ນນະ ສະພາບນີ້ດົນຫັ້ນນະ ເພາະວ່າຖ້າຢູ່ດົນໄປກະຊິໂດນ FC ດ່າ ເວົ້າງ່າຍໆຊະ ພີ່ນ້ອງເນາະ. FC ເພິ່ນກໍບໍ່ມັກເດ້ພີ່ນ້ອງ ເບິ່ງແຕ່ເລື່ອງແນວແບບປວດຫົວເນາະ ພີ່ນ້ອງເນາະ. ເພິ່ນກໍຢາກຫາເບິ່ງເລື່ອງແບບແນວແບບສ້າງສັນແດ່ເນາະ ແນວທີ່ວ່າຊ່ວຍໄປແລ້ວສະບາຍໃຈແບບນີ້ນະ ພີ່ນ້ອງເນາະ. ຖ້າວ່າບ່າວວຽງກັບທີມງານຜິດພາດການໃດ ກໍຕ້ອງກາບຂໍໂທດຂໍອະໄພນຳເບິດສູ່ຜູ້ສູ່ຄົນເດີ ພີ່ນ້ອງເນາະ. FC ຄິດເຫັນວ່າທີມງານເຮົາເຮັດຖືກຫຼືເຮັດຜິດ ພີ່ນ້ອງ ຄອມເມັນກັນເຂົ້າມາເດີ ພີ່ນ້ອງເນາະ ຖືກຫຼືຜິດເນາະ. ເພາະວ່າເຮົາກໍວ່າທາງພໍ່ຈ່ອຍນີ້ລາວເປັນຄົນຕັດສິນໃຈ ກະມີອ້າຍໆຢູ່ຕະຫຼາດຫັ້ນແຫຼະ ພີ່ນ້ອງ ເພິ່ນເລົ່າໃຫ້ລາວຟັງເນາະ ແນະນຳໃຫ້ລາວ ແລ້ວເຮົາກໍມາປຶກສາກັນເນາະ ກັບອ້າຍຈ່ອຍ ຫຼືວ່າທາງພໍ່ຈ່ອຍເນາະ ພີ່ນ້ອງເນາະ ໃຫ້ລາວຟັງນູ້ນນັ້ນນີ້ຫັ້ນແຫຼະ ພີ່ນ້ອງເນາະ. ເລື່ອງທີ່ຜ່ານມາມັນເກີດຂຶ້ນແລ້ວເນາະ ພີ່ນ້ອງເນາະ ກໍເລີຍບໍ່ຢາກໃຫ້ມັນບານປາຍ ພີ່ນ້ອງເອີຍເນາະ. ບໍ່ຢາກໃຫ້ມັນບານປາຍ ເຮົາກໍເລີຍພາກັນຕັດສິນໃຈຄຸຍກັບລາວເນາະ. ຕອນນີ້ນະ ທາງເອື້ອຍມຸດນະ ເພິ່ນຍັງເມົາຢູ່ ຍັງເມົາ ແຕ່ມື້ອື່ນນະ ມັນຊິເກີດຫຍັງຂຶ້ນ ເຮົາກໍບໍ່ຮູ້ ເພາະມື້ເຊົ້ານີ້ ເຮັດແນວໃດເພິ່ນກໍ ຕອນເພິ່ນຢູ່ນຳກັນສອງຄົນຫັ້ນນະ ພີ່ນ້ອງ ເພິ່ນຢູ່ນຳກັນນະ ເຮັດແນວໃດກໍໄດ້ ເພິ່ນເວົ້ານະ ເພິ່ນຄຸຍກັນກັບພໍ່ຈ່ອຍວ່າ ເຮັດແນວໃດກໍໄດ້ກໍຂໍກິນເນາະ ຂໍກິນມື້ນີ້ເປັນມື້ສຸດທ້າຍ ເພິ່ນເວົ້ານະ ວ່າຊິຂໍກິນເຫຼົ້າມື້ນີ້ມື້ສຸດທ້າຍ ແລ້ວກິນໄປກິນໄປບັດແຮງໜັກແຮງຫຍັງໄປຫັ້ນນະພີ່ນ້ອງ ແຮງໜັກແຮງນັ້ນນີ້ໄປ ມັນເລີຍອັນນັ້ນໄປເລີຍຫັ້ນນະພີ່ນ້ອງເນາະ. ພີ່ນ້ອງເນາະ ກໍຄືວ່າມີຄົນແຊັດມາເນາະພີ່ນ້ອງ ບ່າວວຽງກໍເລີຍຢຸດເນາະ ຈັກເວົ້າໄປຮອດໃສແລ້ວເມື່ອກີ້ນີ້ພີ່ນ້ອງເອີຍ ເລີຍນັ້ນ ມີແຕ່ວ່າເນາະພີ່ນ້ອງເນາະ ໄປຫາພໍ່ຫາແມ່ເຂົາເຈົ້າ ແລ້ວກໍເວົ້າງ່າຍໆວ່າເອົາໄປສົ່ງເນາະ ເອົາໄປສົ່ງ ທາງພໍ່ຈ່ອຍລາວບໍ່ເອົາ ລາວວ່າເນາະ ລາວບໍ່ໄຫວແລ້ວ ມັນຄຸມບໍ່ໄດ້ ເວົ້າງ່າຍໆຊະ ຄຸມບໍ່ໄດ້ ແລ້ວໜຶ່ງມາການຄ້າການຂາຍເນາະ ການຄ້າການຂາຍນີ້ມັນບໍ່ແມ່ນແນວທາງຂອງພໍ່ຈ່ອຍພີ່ນ້ອງເນາະ ການຄ້າການຂາຍມັນບໍ່ແມ່ນແນວທາງຂອງອັນພໍ່ຈ່ອຍລາວເລີຍ ລາວເລີຍບໍ່ມັກແບບນັ້ນເນາະ ໄປຂາຍກໍຫຼັງບ້ານກໍເຂົ້າໄປຈົນສຸດໝູ່ບ້ານ ຍັງບໍ່ໄດ້ຂາຍຈັກຖົງລາວວ່າເນາະ ກໍໜ້າເຫັນໃຈລາວຢູ່ພີ່ນ້ອງ ເພາະວ່າການຄ້າການຂາຍເຮັດແນວໃດເພື່ອເຮົາຊິດຶງດູດລູກຄ້າເຂົ້າມາຊື້ນຳເຮົາໄດ້ເນາະ ເພື່ອເຮົາຊິຊື້ໃຈຄົນໄດ້ອີກພີ່ນ້ອງເອີຍເນາະ ເຮົາຕ້ອງກ້າປາກກ້າເວົ້າ ເຮົາຕ້ອງຊື້ໃຈຄົນເນາະ ຊື້ໃຈອັນລູກຄ້າພີ່ນ້ອງເອີຍເນາະ ຕ້ອງກ້າເວົ້າ ຕ້ອງກ້າຫຍອກເດັກນ້ອຍອີກເນາະພີ່ນ້ອງເນາະ ເດັກນ້ອຍນັ່ງເປັນກຸ່ມເປັນຫຍັງ ບາງເທື່ອບາງທີລູກເຕົ້າເຂົາເຈົ້າເນາະພີ່ນ້ອງເນາະ ເຮົາໄປຂາຍສິ່ງຂາຍຂອງເນາະ ເຮົາກໍເວົ້າຫຍອກເຂົາເຈົ້າ ຈັ່ງຊັ້ນຊີ້ ເອົາຂະໜົມບໍ່ຫຼ້າ ນູ່ນນັ້ນນີ້ນະພີ່ນ້ອງ ລາວບັດເວົ້າບໍ່ເປັນເນາະພີ່ນ້ອງ ກໍເຫັນໃຈລາວຢູ່ ລາວ ຊີວິດຂອງລາວ ລາວມັກແບບຢູ່ບ້ານ ປູກຜັກປູກຫຍັງ ແບບຊັ້ນລາວເຮັດໄດ້ ລ້ຽງເປັດລ້ຽງໄກ່ ລາວເວົ້າວ່າລາວເຮັດໄດ້ພີ່ນ້ອງເອີຍເນາະ ແຕ່ວ່າເຮົາກໍຊິພະຍາຍາມແນະນຳລາວຫັ້ນແຫຼະພີ່ນ້ອງເອີຍເນາະ ພະຍາຍາມແນະນຳ ແຕ່ວ່າລາວມາແບບນີ້ນະ ລາວຖືກກົດດັນ ລາວຖືກກົດດັນນະ ລາວບໍ່ຮູ້ຄວາມເຮັດພີ່ນ້ອງເອີຍເນາະ ລາວບໍ່ຮູ້ຄວາມເຮັດ ໜຶ້ງເຂົ້າກະລາວ ເຮັດຢູ່ເຮັດກິນກະລາວ ແລ້ວກໍຕ້ອງເຮັດກັບເຂົ້າຍໍມາໃຫ້ລູກໃຫ້ເມຍກິນແບບນີ້ ລາວກໍເລີຍອົດແລ້ວ ລາວຈັ່ງເລົ່າໃຫ້ຟັງພີ່ນ້ອງເນາະ ບ່າວວຽງກໍຕັ້ງໃຈຖາມຫັ້ນແຫຼະພີ່ນ້ອງ ຕັ້ງໃຈຖາມທາງເອື້ອຍມົດເນາະພີ່ນ້ອງເນາະ ວ່າລາວເປັນຄົນອອກຄວາມຄິດ ໜຶ້ງເຂົ້າໜຶ້ງນ້ຳເນາະ ລາວເປັນຄົນອອກຄວາມຄິດເອງ ລາວວ່າສັ່ງໃຫ້ພໍ່ຈ່ອຍເຮັດເນາະ ໂດຍທີ່ວ່າມັນບໍ່ຖືກຕ້ອງຫັ້ນນະພີ່ນ້ອງເນາະ ກະເຮົາເອງກະບໍ່ຮູ້ຊິບັນຍາຍແນວໃດພີ່ນ້ອງເນາະ ໃນເມື່ອເພິ່ນໂທມາ ເຮົາກະຕອບຮັບໃຫ້ FC ເບິ່ງພີ່ນ້ອງເນາະ ຕື່ນມາມື້ເຊົ້ານີ້ກະ ບ່າວວຽງທັນໄດ້ອອກແຕ່ມຸ້ງນີ້ກະ ເພິ່ນກະໂທມາໂລດ ໂທມາໃຫ້ເຂົ້າໄປຖ່າຍ ເຮົາກໍຖ່າຍ ຄືບອກຫັ້ນແຫຼະ ແຕ່ກີ້ລາວບໍ່ໄດ້ໂທໃດພີ່ນ້ອງ ແຕ່ກີ້ລາວບໍ່ໄດ້ໂທເນາະ ຕອນທີ່ຢູ່ບ້ານໂນນສັນ ຕອນທີ່ອັນນັ້ນພີ່ນ້ອງເອີຍເນາະ ຕອນທີ່ຢູ່ບ້ານໂນນສັນ ຕອນທີ່ມາຢູ່ຫ້ອງໃໝ່ໆ ລາວຍັງບໍ່ໄດ້ກິນມື້ແລກເນາະ ລາວມາຢູ່ຫ້ອງ ລາວຍັງບໍ່ໄດ້ກິນ ລາວບໍ່ໄດ້ໂທ ມີແຕ່ຊຸມເຮົານີ້ໂທໄປຖາມລາວວ່າຢູ່ໃສ ຢູ່ໃສຫັ້ນນະພີ່ນ້ອງ ໄປຕັດອ້ອຍຕັດຫຍັງແຕ່ກີ້ກໍລາວບໍ່ໄດ້ໂທ ລາວບໍ່ໄດ້ບອກອີກວ່າລາວໄປໃສພີ່ນ້ອງເນາະ ແຕ່ພໍທີນີ້ລາວຊິໂທຕະຫຼອດຫັ້ນນະ ມັນແຕກຕ່າງກັນຫຼາຍພີ່ນ້ອງເນາະ ແຕກຕ່າງກັບທີ່ເຮົາເຄີຍຄຸຍເນາະ ແຕກຕ່າງກັນແຮງພີ່ນ້ອງເອີຍເນາະ ໂອ້ຍ ພີ່ນ້ອງເອີຍເນາະ ຟັງເບິ່ງພີ່ນ້ອງເອີຍເນາະ ຍຸງກໍເລີ່ມຫຼາຍແລ້ວ ມັນເລີ່ມຄ່ຳແລ້ວ ບ່າວວຽງກໍເລີຍອັດຄລິບໃຫ້ພໍ່ແມ່ພີ່ນ້ອງ FC ເບິ່ງພີ່ນ້ອງເນາະ ແຕ່ຝາກຄົນລະໜຶ່ງໄລໜຶ່ງແຊເນາະ ແລ້ວກໍຝາກ FC ເດີພີ່ນ້ອງເນາະ ເບິ່ງຄລິບນະ ເບິ່ງຄລິບໃຫ້ບ່າວວຽງຈັກປະມານຮອດ 10 ນາທີກໍຍັງດີພີ່ນ້ອງເອີຍເນາະ ອັນນີ້ຄລິບຂຶ້ນມີຍອດວິວ ຫາກແຕ່ວ່າຄົນເບິ່ງບໍ່ຍາວພີ່ນ້ອງເນາະ ຫຼືວ່າມັນອາດຈະໄຮ້ສາລະ ຫຼືວ່າອາດຈະປວດຫົວກັບເລື່ອງນີ້ບໍ ຄືແນວໃດເນາະພີ່ນ້ອງເນາະ ບາງເທື່ອບາງທີເງິນມັນກໍບໍ່ໄດ້ນະພີ່ນ້ອງ ມີຍອດວິວເງິນມັນກໍບໍ່ໄດ້ເນາະ ເຮົາກະຕອນນີ້ກໍມີຍອດວິວ ກໍມີຄົນເຂົ້າເບິ່ງຢູ່ພີ່ນ້ອງ ແຕ່ວ່າຄລິບເຮົາມັນບໍ່ຍາວພີ່ນ້ອງເນາະ ມັນອາດຈະບໍ່ມີຄຸນນະພາບ ຫຼືວ່າແນວໃດ ໂຕມັນຜິດພາດ ເຮົາກໍກະຂໍໂທດຂໍອະໄພເນາະພີ່ນ້ອງເນາະ ແຕ່ວ່າມື້ອື່ນນີ້ຊິປຶກສາກັບໝູ່ເນາະ ປຶກສາກັບໝູ່ ປຶກສາກັບທີມງານອີກເທື່ອໜຶ່ງ ບໍ່ຮູ້ວ່າໃຜຊິເປັນຄົນເອົາລົດໄປເນາະ ຄືທາງບ່າວວຽງເອງນີ້ກໍບໍ່ມີລົດເນາະພີ່ນ້ອງເນາະ ກໍຂີ່ລົດຈັກ ຖ້າວ່າບໍ່ມີໃຜໄປ ສົມມຸດໃຜກໍຂີ່ລົດຈັກອອກມາ ກໍຊິໄດ້ພາກັນຂີ່ລົດຈັກນີ້ແຫຼະພີ່ນ້ອງ ໄປເນາະ ເພາະວ່າຖ້າມີລົດໃຫຍ່ມັນກໍຂີ່ລົດໃຫຍ່ໄປມັນກໍຮອດໄວ ມັນກໍບໍ່ຮ້ອນແດດ ຍາມນີ້ມັນກໍແດດເດ້ພີ່ນ້ອງເນາະ ຍາມນີ້ມັນກໍແດດ ບ່າວວຽງກໍຊິພະຍາຍາມສູ້ໆເນາະ ພີ່ນ້ອງເນາະ ພະຍາຍາມສູ້ໆ ແລະ ພະຍາຍາມເຮັດຄລິບເນາະ ເພື່ອວ່າວັນໃດວັນໜຶ່ງເນາະ ພີ່ນ້ອງເນາະ ຝັນເຮົາເປັນຈິງເນາະ ພີ່ນ້ອງເນາະ ຝັນເຮົາເປັນຈິງ ອາດຈະມີລົດມີລາງຂີ່ຄືໝູ່ເນາະ ພີ່ນ້ອງເນາະ ຫຼືວ່າແນວໃດ ເຮົາກໍພະຍາຍາມເຮັດຄລິບໄປເລື້ອຍໆ ຫາກໍເຮັດຄລິບມານີ້ປະມານ 2 ປີ 3 ປີ 3 ປີ ພີ່ນ້ອງເນາະ ກະບ່າວວຽງກໍລົງ ມີສອງຊ່ອງຢູ່ຢູທູບ ຫາກແຕ່ວ່າລົງຊ່ອງນັ້ນມັນບໍ່ຂຶ້ນ ພີ່ນ້ອງເນາະ ບ່າວວຽງກໍເລີຍລົງຊ່ອງດຽວນີ້ເນາະ ກໍຝາກເອັຟຊີ ແລະ ຝາກພໍ່ແມ່ພີ່ນ້ອງເຂົ້າມາກົດໄລ້ກົດແຊ ກົດຕິດຕາມໃຫ້ບ່າວວຽງແດ່ ຝາກຮ້ານບ່າວວຽງແດ່ ພີ່ນ້ອງເນາະ ເປັນກຳລັງໃຈໃຫ້ບ່າວວຽງແດ່ເດີ ພີ່ນ້ອງເນາະ ເພື່ອຈະໄດ້ມີເງິນມາຈຸນເຈືອຄອບຄົວນີ້ແຫຼະ ພີ່ນ້ອງເນາະ ເຮົາກໍເຮັດໄຮ່ເຮັດນາ ພີ່ນ້ອງ ຍັງດີແຕ່ວ່າບໍ່ໄດ້ຊື້ເຂົ້າ ປີນີ້ກໍເຮັດໄຮ່ເຮັດນາເນາະ ພີ່ນ້ອງເນາະ ຍັງດີແຕ່ວ່າບໍ່ໄດ້ຊື້ເຂົ້າຊື້ນ້ຳ ເປັນກຳລັງໃຈໃຫ້ ພໍໄດ້ມີເງິນລ້ຽງລູກລ້ຽງເຕົ້ານີ້ແຫຼະ ພີ່ນ້ອງເອີຍ ໄປໂຮງຮ່ຳຮຽນເນາະ ລູກສາວກໍສອງຄົນ ພີ່ນ້ອງເອີຍເນາະ ກຳລັງຮຽນ ກຳລັງກິນ ເວົ້າງ່າຍໆຊະ ເດັກນ້ອຍເນາະ ເຫັນຫຍັງກໍຢາກໄດ້ຄືໝູ່ ພີ່ນ້ອງເອີຍເນາະ ເປັນກຳລັງໃຈໃຫ້ ຖ້າວ່າຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພ ພີ່ນ້ອງເນາະ ບ່າວວຽງເອງກໍຊິໄດ້ຂໍໂຕຈົບຄລິບ ພີ່ນ້ອງເອີຍເນາະ ໃນຄລິບນີ້ກໍຄືວ່າທາງລາວໂທມາ ເຮົາກໍມາອະທິບາຍໃຫ້ເອັຟຊີຟັງ ພີ່ນ້ອງເອີຍເນາະ ແມ່ໆເອັຟຊີກໍເຫັນດີແນວໃດບໍ່ເນາະ ພີ່ນ້ອງເນາະ ທີ່ວ່າເຮົາຈະເອົາລາວເມືອຫາພໍ່ຫາແມ່ລາວເນາະ ພີ່ນ້ອງເນາະ ຄອມເມັນກັນເຂົ້າມາ ຖ້າວ່າເຮົາຜິດພາດ ຫຼືວ່າເຮົາເຮັດຢ່າງໃດກໍຄອມເມັນກັນເຂົ້າມາເດີ ພີ່ນ້ອງເນາະ ເອົາ ສຳລັບຄລິບນີ້ກໍລ່ຳລາໄປກ່ອນ ພີ່ນ້ອງເອີຍ ຂໍກ່າວຄຳວ່າສະບາຍດີເນາະ ເອົາ ພີ່ນ້ອງໂທມາອີກເດີ ເອົາ ພີ່ນ້ອງ.